ສະບາຍດີທຸກຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ຫຼັງຈາກທີ່ຫ່າງຫາຍໄປເກືອບ ໂອ້ ເຄິ່ງເດືອນລະ ເຮົາກໍກັບມາເນາະ ຄືເນື່ອງຈາກວ່າເຮົາຄາເຮັດບ້ານເນາະ ກໍເລີຍວ່າໄດ້ຫາຍໄປ ບໍ່ມີເວລາໄປຖ່າຍຄລິບ. ມື້ນີ້ກໍເລີຍວ່າຊິມາອັບເດດໃຫ້ທຸກຄົນໄດ້ເບິ່ງກັນເດີ. ນີ້ ບໍ່ແລ້ວຈັກເທື່ອ ຕອນນີ້ກໍແລ້ວໝົດແລ້ວເນາະ ຊ່າງເຂົາກຳລັງໂບກຢູ່. ດຽວຊິພາທຸກຄົນໄປເບິ່ງກັນ. ນີ້ ທີ່ຈິງເປົ້າໝາຍຂອງເຮົາ ອັນນີ້ເຮົາຖອກເສົາຕັ້ງແຕ່ພຸ້ນເນາະ ຕົ້ນ 2021 ຕອນນີ້ກໍຕົ້ນ 24 ແລ້ວ 24 ແລ້ວ ເຂົ້າປີ 2024 ແລ້ວເນາະ ຜ່ານໄປເກືອບຊິເຂົ້າ 3 ປີ. ນີ້ ບໍ່ແລ້ວຈັກເທື່ອ. ຕອນນີ້ໃຫ້ນາຍຊ່າງໂບກເນາະ ໂບກແລ້ວ ແລ້ວກະ ນີ້ປະຕູໃຫຍ່ກໍຫາໃສ່ໄປມື້ວານມື້ຊືນນີ້ ໃສ່ເທື່ອໜຶ່ງ ມັນຈະງຽງໜ້ອຍໜຶ່ງນະ ເຮົາກໍທັບອອກ ແລ້ວກະນີ້ ເອົາມາໃສ່ອີກ. ດຽວຊິພາໄປເຂົ້າໄປໃນເບິ່ງ ຄ່ອຍໆເຮັດໄປ ດົນລະ. ນີ້ ນາຍຊ່າງກຳລັງໂບກ. ມີສາມຫ້ອງນອນພີ່ນ້ອງ ໜຶ່ງ ສອງ ສາມ. ນີ້ຈະເປັນຫ້ອງນອນເຮົາ ຫ້ອງນອນຂອງຂວັນກັບເຮົາ. ຈະມີຫ້ອງນ້ຳໃນຕົວຕົວນີ້ເນາະ. ນີ້ ນາຍຊ່າງໂບກແລ້ວລຽບຮ້ອຍ ຂະໜາດ 4 ຄູນ 4 ເດີ ຕົວນີ້. ຈະມືດໜ້ອຍໜຶ່ງ 4 ຄູນ 4 ແລ້ວກໍມີຫ້ອງນ້ຳໃນຕົວແບບນີ້. ຫ້ອງນ້ຳກໍຂະໜາດ 2 ຄູນ 4 ກວ້າງຂວາງ. ເຮົາຈະໃຊ້ດິນບລັອກເນາະ ໃນການກໍ່. ເຄື່ອງມາຍຸມາຍະບໍ່ໄດ້ມ້ຽນເທື່ອ. ແລ້ວກໍສອງຫ້ອງນອນນີ້ຈະຢູ່ທາງຝັ່ງນີ້. ອັນນີ້ເຮົາລືມເນາະ ລືມໃສ່ອັນປະຕູໃຫຍ່ກວ່ານີ້ໜ້ອຍໜຶ່ງດີ ແຕ່ວ່າເຮົາໃສ່ປະຕູນ້ອຍລະຢ່າມັນຊະ. ນັ້ນກໍຈະເປັນຫ້ອງນ້ຳຢູ່ເຮືອນຄົວ ຕິດກັບເຮືອນຄົວເລີຍຕົວນີ້ ຂະໜາດ 2 ຄູນ 4 ຄືກັນ. ຍັງບໍ່ທັນໄດ້ເຮັດຫຍັງ ກໍ່ແລ້ວ ຫາກໍກໍ່ແລ້ວ ມື້ວານນີ້ບໍ່ ມື້ວານມື້ຊືນນີ້ເນາະ. ແລ້ວກໍນີ້ຈະເປັນຫ້ອງຄົວ ຫ້ອງຄົວຂະໜາດ 4 ຄູນ 6 ເດີ. ນີ້ປະຕູທາງເຂົ້າເນາະ ປະຕູເຂົ້າຫ້ອງຄົວ. ອັນນີ້ເອົາໄວ້ ໜ້າຈະໃສ່ໄມ້ລະແໜງ ຫຼືວ່າໄມ້ ຫຼືວ່າຈະໃສ່ເປັນແກ້ວບໍ ຍັງບໍ່ແນ່ໃຈເນາະ ປະໄວ້ກ່ອນ ຍັງຄິດບໍ່ອອກເທື່ອ. ເອົາໄວ້ ເອົາໄວ້ ແລ້ວກໍເຮົາຈະເຮັດເຄົາເຕີຢູ່ນີ້ ເຮັດເຄົາເຕີຍາວໆໄປເປັນຕົວແອວເລີຍ. ໂອ້ ກວ່າຊິໄດ້ເຮືອນຫຼັງໜຶ່ງ ໃຊ້ເວລາໃຊ້ງົບຫຼາຍພີ່ນ້ອງເອີຍນະ. ຕອນນີ້ຄິດວ່ານະ ໂບກແລ້ວ ແລ້ວກໍໃສ່ອັນນີ້ ບານປ່ອງຢ້ຽມ ໃສ່ປະຕູມີຫຍັງແລ້ວ ແລ້ວກໍໜ້າຈະໄດ້ໂຈະຢູ່ພີ້ກ່ອນ ໄປຫາຮັບຈ້າງ ໄດ້ເງິນມາແລ້ວຄ່ອຍມາເຮັດຕໍ່. ໂອ້ ເຄື່ອງປະມາຍຸມາຍະໄວ້ພີ້ກ່ອນ ດຽວຄ່ອຍມາມ້ຽນຕາມຫຼັງ ກວ່າຊິໄດ້ໂຈະ. ຈັກເປົາມື້ນີ້ປະສົມ? ດຽວຊິໄດ້ເອົາຊາຍມາອີກເນາະ. ຊາຍ ປູນເດີ ປູນຍັງມີ. ອັນນີ້ກໍຈະເປັນອີກຫ້ອງນອນໜຶ່ງເນາະ ເວລາຕື່ນເຊົ້າມາກໍຈະເຫັນນີ້ບັນຍາກາດໝູ່ບ້ານ ແລ້ວກໍເບິ່ງມາຝັ່ງນີ້ກໍຈະເຫັນບັນຍາກາດໝູ່ບ້ານຄືກັນ ແຕ່ຈະເປັນປ່າ ເຫັນບໍ່ນີ້? ຕົວເມືອງມັນຈະຢູ່ພຸ້ນເດີ ເຫັນບໍ່? ເຫັນເສົາຫຼັກສັນຍານພຸ້ນເນາະ. ຫ່າງຈາກບ້ານນີ້ປະມານ 2 ກິໂລນີ້ແຫຼະທຸກຄົນ ບໍ່ໄກ ບໍ່ໄກ. ນີ້ກໍໄດ້ກໍ່ກຳແພງຂຶ້ນມາ ຍັງບໍ່ແລ້ວເທື່ອ ຕ້ອງໄດ້ກໍ່ຂຶ້ນມາສູງກວ່ານີ້ໜ້ອຍໜຶ່ງ. ຕອນນີ້ໂຈະກ່ອນ ເຮັດເຮືອນກ່ອນ. ນີ້ຫ້ອງນອນພີ້ ຫ້ອງນອນ. ກໍອັນນີ້ຈະເປັນຫ້ອງໂຖງເດີ ຫ້ອງໂຖງ. ຕອນແລກເນາະ ຕອນແລກວ່າເຮົາຊິເຮັດຫ້ອງຂັ້ນເປັນພີ້ຫ້ອງໜຶ່ງ ແຕ່ວ່າຢ່າຢູ່ ປະແບບນີ້ລະ ປະເລີຍ. ພໍດີແບບວ່າໄດ້ຫ້ອງໂຖງໃຫຍ່ໆ ກວ້າງໆ. ເຮົາຊິໃສ່ໄມ້ໝົດເນາະ ນີ້ເປັນໄມ້. ນີ້ໜ້າບ້ານປະມານນີ້. ຊາຍໝົດອີກແລ້ວ ຊິໄປເອົາຊາຍໄປເອົາປູນມາອີກ. ອັນນີ້ຊ່າງໂບກນີ້ກໍມາຫຼາຍ ຈັກມື້ແລ້ວ ເອົາມາໂບກນີ້ຈັກມື້ແລ້ວ? 13 ມື້ນີ້ 13 ມື້ແລ້ວ. ກະວ່າໜ້າຈະເປັນເດືອນພຸ້ນແຫຼະ ຈຶ່ງແລ້ວເນາະ. ອີກປະມານ 10 ປາຍມື້ ອີກປະມານ 2-3 ມື້ ເຂົາກໍຊິໄດ້ພັກຜ່ອນອີກ ພັກຜ່ອນ 2-3 ມື້ ຈຶ່ງມາເຮັດຕໍ່. ຊ່າງກໍ່ກັບຊ່າງໂບກນີ້ຄົນລະອັນນັ້ນວະ. ເຂົາຈຸຊ່າງກໍ່ນີ້ກໍ່ແລ້ວ ມື້ວານມື້ຊືນນີ້ລະກັບລະ. ເພດານກັບກະໂຫຼນີ້ໜ້າຈະໄດ້ໂຈະກ່ອນ ງົບໝົດລະ. ດຽວໄປຫາເງິນຫາຄຳແລ້ວຄ່ອຍມາເຮັດຕໍ່ ພີ່ນ້ອງເອີຍ ຫຍຸ້ງຍາກ. ໃກ້ມາຮອດເຄິ່ງທາງແລ້ວແຫຼະ ຊ່ຳນີ້ກ່ອນນະ ປະກ່ອນ ໃສ່ອັນນີ້ ໃສ່ປະຕູ ໃສ່ບານປ່ອງຢ້ຽມ ບານໜ້າຕ່າງ ແລ້ວກະປະ ແລ້ວຄ່ອຍມາສືບຕໍ່. ຕອນນີ້ສາວຄູກັບນ້ອງຂອງຂວັນກໍບໍ່ຢູ່ ກັບໄປບ້ານເນາະ ກັບໄປຢາມແມ່ເຖົ້າ ຢູ່ຄົນດຽວ. ນີ້ແຫຼະເຫດຜົນທີ່ເຮົາບໍ່ໄດ້ຖ່າຍຄລິບເລີຍ ຫາຍໄປບັກດົນ ຕັ້ງແຕ່ໄປສາມຫຼ່ຽມທອງຄຳກັບມາ ແລ້ວກະບໍ່ມີເວລາໄປຖ່າຍເລີຍເນາະ. ຢູ່ພີ້ຢູ່ບ້ານເຄິ່ງເດືອນແລ້ວ. ດຽວມື້ນີ້ວ່າຊິເຂົ້າປ່າ ຊິໄປຫາປູຫາປາກິນກ່ອນ. ຫ້ອງໂຖງກວ້າງຂວາງດີຂະໜາດນີ້ເນາະ. ຈາກຈຸດນີ້ໄປພຸ້ນນີ້ເປັນ 4 ຄູນ 8 ແລ້ວກໍຈະມີຫ້ອງທາງໄປເຮືອນຄົວອີກ ແລ້ວກໍນີ້ເດ້ ກວ້າງຢູ່. ຄືເຂດນີ້ໂບກແລ້ວໝົດແລ້ວ. ບໍ່ຮູ້ວ່າບ່ອນອື່ນເປັນຈັ່ງໃດເນາະ ຢູ່ພີ້ຄ່ອນຂ້າງ ແບບວ່າວັດສະດຸກໍ່ສ້າງມັນຍັງຄ່ອນຂ້າງແພງ. ຊີມັງໂຕນໜຶ່ງຕົກຢູ່ປະມານ 2.6 ລ້ານ ເກືອບ 4,000 ບາດຕໍ່ໂຕນເນາະ 4,000 ບາດນະ ຍັງ 4,000 ບາດຕໍ່ໜຶ່ງໂຕນ. ມັນໜັກນະ ແລ້ວກໍແຮ່ ເອົາແຮ່ເອົາຊາຍນີ້ກະຄ່ອນຂ້າງແພງຄືກັນ ໄປເອົາ ມັນບໍ່ມີເດ້ຢູ່ພີ້ນະ ໄປເອົາບ່ອນອື່ນມານະ. ກໍເລີຍວ່າ ໂອ້ ບໍ່ໄຫວ ບໍ່ໄຫວ ຄູນສອງຄູນສາມນະ. ຖ້າສົມມຸດວ່າຖ້າເຮົາເຮັດແລ້ວແຕ່ຊ່ວງ 2021-22 ນີ້ ມາທຽບໃສ່ ນະ ປັດຈຸບັນຕອນນີ້ເນາະ ສາມາດສ້າງໄດ້ສອງຫຼັງ ເກືອບສາມຫຼັງພຸ້ນນະ. ເພາະຕອນນັ້ນ ຕອນເຮົາ ຈຳໄດ້ວ່າຕອນເຮົາຖອກເສົານີ້ ລາຄາປູນເນາະ ໂຕນໜຶ່ງຕົກຢູ່ປະມານ 1 ລ້ານກີບເນາະ ນະ ຕອນນັ້ນນະ. ດຽວນີ້ຖ້າໄລ່ເປັນເງິນກີບ ດຽວນີ້ 2.6 ລ້ານແລ້ວຕໍ່ໜຶ່ງໂຕນ ຄູນສາມເນາະ ຍ້ອນວ່າພາວະເງິນເຟີ້ເນາະ ເງິນເຟີ້ແລ້ວເປັນ. ຖ້າວ່າເຮົາສ້າງແລ້ວແຕ່ຕອນນັ້ນນີ້ ໂອ້ ໄດ້ສອງຫຼັງລະ ເສຍດາຍຢູ່. ລວງສູງນີ້ 3 ແມັດ 50 ເດີ. ອັນນີ້ຈະເປັນເຮືອນຄົວ ເຮືອນຄົວ. ອີກປະມານ ກະວ່າປີໜ້າ ທີ່ຈິງນີ້ສາວຄູນີ້ຢາກເຂົ້າມາຢູ່ແຕ່ຊ່ວງເດືອນເມສາ ເດືອນ 4 ນີ້ເນາະ ແຕ່ໜ້າຈະບໍ່ທັນນະ ໜ້າຈະແມ່ນພຸ້ນແຫຼະ ທ້າຍປີເນາະ ເດືອນ 12 ພຸ້ນແຫຼະ ຈຶ່ງຈະອັນນັ້ນນະ ຈະເຂົ້າມາຢູ່ໄດ້ ເພາະວ່າແລ້ວ ແລ້ວຍັງຕ້ອງໄດ້ອັນຊື້ອຸປະກອນໃນຄອບຄົວເດ້ ຫຼາຍໆຢ່າງເນາະ ຍັງບໍ່ມີຫຍັງເທື່ອ. ມີແຕ່ວ່າກໍ່ແລ້ວ ໂບກແລ້ວແບບນີ້ເນາະ ນີ້ຄືນີ້ໂບກແລ້ວ ໂບກແລ້ວ ແລ້ວກະໃສ່ນີ້ ໃສ່ປະຕູແມ່ນຫຍັງ ແລ້ວກະອັດໄວ້ ຖິ້ມໄວ້ຈັກໜຶ່ງກ່ອນ ໄປຫາເງິນຫາຄຳມາເຮັດຕໍ່ ຫຼືວ່າບາງທີເນາະ ເຮົາຊິປູກະໂຫຼແຕ່ສະເພາະຫ້ອງນອນເຮົາ ແລ້ວກະຕິດເພດານແຕ່ຫ້ອງນອນເຮົາ ແລ້ວກໍມາຢູ່ເລີຍເນາະ ເພາະຢູ່ພຸ້ນກໍຄ່ອນຂ້າງແອອັດນະ ບໍ່ມີບ່ອນປະເຄື່ອງ ປະເຄື່ອງປະຂອງເນາະ ຍາກ ກໍເລີຍວ່າໜ້າຈະໄດ້ມາຢູ່ກ່ອນ ຖ້າວ່າເອົາແຕ່ສາວຄູວ່າເນາະ ເປັນຈັ່ງໃດບໍ່ແນ່ໃຈ. ຄືຫີນຕົວນີ້ເຮົາເອົາມາກໍ່ກັນເຈື່ອນນີ້ເນາະ. ທີ່ຈິງບໍ່ກໍ່ກໍໄດ້ ແຕ່ວ່າເຮົາຢາກເອົານ້ຳໄປຝັ່ງນັ້ນນະ ເວລາຝົນຕົກມັນຈະນ້ຳແຮງ ຊິປັບຊື່ໆ ແລ້ວກໍເອົານ້ຳເຂົ້າໄປຝັ່ງນັ້ນ. ອັນນີ້ໄດ້ກໍ່ພຽງອັນນັ້ນແຫຼະ ພຽງເສົາຕົວນັ້ນເນາະ. ແຕ່ວ່າບໍ່ແມ່ນວ່າຊິກໍ່ຂຶ້ນສູງສ່ຳນັ້ນໝົດເນາະ. ມາຮອດພີ້ກ່ອນ ມາຮອດພີ້ແລ້ວກໍເອົານ້ຳໄປທາງພຸ້ນ ປັບພຽງໆ ແລ້ວກໍ ເຮັດໄປປີລະໜ້ອຍ ປີລະໜ້ອຍ ພີ່ນ້ອງເອີຍ. ອັນນັ້ນບໍ່ຟ້າວ ບໍ່ຟ້າວ ງົບເຮົາບໍ່ມີ. ນີ້ຄັນບໍ່ຕິດເພດານມັນບໍ່ງາມເດ້. ເພດານເຮົາຊິໄດ້ໂຈະກ່ອນ ພຸ້ນແຫຼະເນາະ. ໂອ້ ຄິດບໍ່ອອກ ຄ່ອຍໄປເຮັດໄປ. ໃສ່ປະຕູໂບກແລ້ວ ແລ້ວກະຢູ່ແບບນີ້ເນາະ. ສີກໍໜ້າຈະບໍ່ໄດ້ທາເທື່ອ. ສາວຄູເພິ່ນຢາກມາຢູ່ຊ່ວງເມສານະ. ດຽວລຸ້ນນຳກັນວ່າຊິທັນບໍ່. ທັນນີ້ທັນ ແຕ່ວ່າມັນງົບເຮົາບໍ່ພໍນະ. ເອົາປະກ່ອນ ເອົາປະແລ້ວກໍແບບວ່າຄ່ອຍເຮັດໄປນະ ເຂົ້າມາຢູ່ເລີຍກໍໄດ້. ເພາະວ່າປະຕູນີ້ເຮົາຊື້ມາປະໝົດແລ້ວເນາະ. ໃສ່ປະຕູແລ້ວກໍເອົາອັນແພປູຫັ້ນປູ ກະໂຫຼມັນຍັງບໍ່ປູກໍໄດ້ເນາະ. ຄືຢູ່ເຮືອນເກົ່າຫັ້ນ ເຂົາກໍເຮັດອັນນັ້ນ. ນີ້ຄືສິ່ງທີ່ເຮົາພະຍາຍາມສ້າງມາ ກັດຂ້ຽວສູ້ເກືອບ 3 ປີ. ຖອກເສົາຕອນເດືອນ 3 2021 ເນາະ. ຕອນນີ້ກໍຊິເຂົ້າເດືອນ 2 ຊິຮອດເດືອນ 3 24 ແລ້ວ 3 ປີເດ້ທຸກຄົນ. ໃຊ້ເວລາ 3 ປີເນາະ. ກະວ່າໜ້າຈະໄດ້ 5 ປີພຸ້ນແຫຼະຈຶ່ງແລ້ວນະ. ແຕ່ວ່າຢູ່ພີ້ກໍຈະຢູ່ແບບນີ້ຄືກັນໝົດເນາະນີ້. ກໍ່ແລ້ວ ແລ້ວກະໂບກແລ້ວ ແລ້ວກະໃສ່ປະຕູແມ່ນຫຍັງ ແລ້ວກະຢູ່ເລີຍ. ບໍ່ຕ້ອງແຫຼະ ເພດານແມ່ນຫຍັງນະ. ແຕ່ວ່າຖ້າດີແທ້ກໍຕິດເພດານເນາະ ເພາະວ່າມັນຈະເປັນແບບວ່າຫຼັງຄາເມທັນຊິດ ແລ້ວກະມັນຈະຮ້ອນໜ້ອຍໜຶ່ງ. ແຕ່ວ່າໂຊກດີທີ່ເຮົາເຮັດຂຶ້ນສູງໜ້ອຍໜຶ່ງ ແລ້ວຄ່ອຍວ່າກັນໃໝ່ທຸກຄົນ. ນີ້ແຫຼະ ເຫດຜົນທີ່ຫາຍໄປນະ. ໄດ້ ເອົາ ກິນລັດ. ເຫດຜົນທີ່ຫາຍໄປນະ ບໍ່ໄດ້ຖ່າຍຄລິບ. ມື້ນີ້ຊິເຂົ້າປ່າກັນໄປຈັບປາ ຢາກກິນປາພັນເນາະ. ລະດູນີ້ກໍລະດູທາງໄຮ່ທາງສວນນະ ສ່ວນຫຼາຍກໍຈະງຽບໆແບບນີ້ແຫຼະ. ດຽວໄປຈັບປູຈັບປາມາກິນກັນ ຄິດຮອດບັນຍາກາດເກົ່າໆ. ໂອເຄ ໄວ້ເຈີກັນໃນຄລິບໜ້າທຸກຄົນ. ສະບາຍດີ.